ງານນະມັດສະການຜາສາດຫີນວັດພູຈຳປາສັກປະຈຳປີ 2026 ຈັດຂຶ້ນໃນວັນທີ 31 ມັງກອນ ຫາວັນທີ 2 ກຸມພາ 2026. ມື້ເປີດງານບຸນຢ່າງເປັນທາງການຈັດຂຶ້ນໃນຕອນຄ່ຳວັນທີ 31 ມັງກອນ 2026 ຢູ່ເດີ່ນສະຖານບູຮານວັດພູ, ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງຈຳປາສັກ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີພະເຖລານຸເຖລະ, ບັນດາທ່ານການນຳຈາກສູນກາງ, ການນຳແຂວງພາກໃຕ້, ບັນດາທ່ານທູດ, ທູຕານຸທູດ, ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເອກອັກຄະລັດຖະທູດສິງກະໂປ, ກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມ, ລາຊະອານາຈັກກຳປູເຈຍ, ແຂວງ, ເມືອງ ແລະ ແຂກພາຍໃນ ແລະ ຕ່າງປະເທດ, ຕະຫຼອດຮອດມວນຊົນຊາວລາວ ແລະ ຊາວແຂວງຈຳປາສັກເຂົ້າຮ່ວມ. ໂອກາດກ່າວເປີດງານ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ, ຕາງໜ້າອົງຄະນະພັກ, ອົງການປົກຄອງ ແລະ ປະຊາຊົນລາວບັນດາເຜົ່າທົ່ວແຂວງຈຳປາສັກ ມີຄຳເຫັນວ່າ ງານບຸນນະມັດສະການຜາສາດຫີນວັດພູຈຳປາສັກປະຈຳປີ 2026 ໃນຄັ້ງນີ້, ເຊິ່ງເປັນການຈັດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ປວງຊົນລາວບັນດາເຜົ່າ ພວມເບີກບານມ່ວນຊື່ນຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເປັນການສ້າງຂະບວນການຕ້ອນຮັບໃຫ້ແກ່ບັ້ນດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ເປັນການສະເຫຼີມສະຫຼອງຄົບຮອບ 25 ປີ ທີ່ສະຖານບູຮານວັດພູຈຳປາສັກ ໄດ້ຖືກຮັບຮອງເປັນມໍລະດົກໂລກ. ໃນໄລຍະຜ່ານມາ, ພັກ ແລະ ລັດຖະບານກໍຄືແຂວງຈຳປາສັກ ຍາມໃດກໍໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຢ່າງຕັ້ງໜ້າ ໃນການອະນຸລັກ, ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ໂດຍສະເພາະວັດທະນະທຳທາງດ້ານປູຊະນີຍະສະຖານຜາສາດຫີນວັດພູ, ໂດຍມີການຈັດງານສະເຫຼີມສະຫຼອງບຸນນະມັດສະການຜາສາດຫີນວັດພູຈຳປາສັກໃນທຸກໆປີ, ໃນມື້ຂຶ້ນ 15 ຄ່ຳເດືອນ 3 ເຊິ່ງເປັນສະຖານທີ່ອາລິຍະທຳບູຮານເກົ່າແກ່ທາງດ້ານປະຫວັດສາດ ແລະ ວັດທະນະທຳຂອງຊາດລາວເຮົາ, ແມ່ນກຸ່ມສະຖານບູຮານທີ່ຖືກຮັບຮູ້ ແລະ ມີຊື່ສຽງມາເປັນເວລາຫຼາຍພັນປີ. ເປັນຕົວແທນອັນສຳຄັນທາງດ້ານສະຖາປັດຕະຍະກຳໃນສະໄໝກ່ອນ ແລະ ສະຖານບູຮານວັດພູຈຳປາສັກແຫ່ງນີ້ ໄດ້ຖືກສ້າງຂຶ້ນໃນລະຫວ່າງສະຕະວັດທີ 7 ແຫ່ງຄຣິສຕະສັກກະລາດ, ເຊິ່ງໄດ້ມີການເຊື່ອມຕໍ່ບູລະນະປະຕິສັງຂອນເປັນແຕ່ລະໄລຍະ, ອະນຸລັກຮັກສາໃຫ້ສົມບູນຄົບຖ້ວນ. ເມື່ອກ່ອນສະຖານທີ່ບູຮານແຫ່ງນີ້ແມ່ນເຄີຍຈັດງານບູຊາພະສິວະ ໃນຄືນພະຈັນເຕັມດວງ, ຄືນວັນເພັງຂອງເດືອນ 3 ເຊິ່ງເອີ້ນຄືນນັ້ນວ່າ ສິວະລາຕີ, ເປັນງານບູຊາບວງສວງເທບພະເຈົ້າ. ມາຮອດສະຕະວັດທີ 13 ອິດທິພົນຂອງສາສະໜາພຸດໄດ້ແຜ່ລາມເຂົ້າມາ ແລະ ເຊື່ອມເຂົ້າກັບສາສະໜາຮິນດູ. ສະຖານທີ່ບູຮານແຫ່ງນີ້ຈຶ່ງໄດ້ມີການສ້າງພະພຸດທະຮູບຂຶ້ນ ເພື່ອສັກກາລະບູຊາ ໄປຄວບຄູ່ກັບມີແທ່ນສິວະລິງຄະ ທີ່ເປັນຕົວແທນໃຫ້ແກ່ພະສິວະ ເທບພະເຈົ້າຂອງສາສະໜາຮິນດູ. ການຈັດງານຢູ່ສະຖານບູຮານແຫ່ງນີ້ ແລະ ວັນດຽວກັນນີ້ ຈຶ່ງໄດ້ຄ່ອຍໆປັບປ່ຽນມາເປັນງານວັນບຸນສຳຄັນທາງພຸດທະສາສະໜາ, ໂດຍເປັນວັນມາຄະບູຊາ ບຸນນະມັດສະການຜາສາດຫີນວັດພູຈຳປາສັກຈົນຮອດປັດຈຸບັນນີ້. ພ້ອມນີ້, ຍ້ອນຄວາມເອົາໃຈໃສ່ຂອງພັກລັດ ແລະ ຄວາມເປັນເຈົ້າການຂອງພໍ່ແມ່ປະຊາຊົນບັນດາເຜົ່າໃນການອະນຸລັກປົກປັກຮັກສາ, ຈຶ່ງເຮັດໃຫ້ກຸ່ມຜາສາດຫີນວັດພູຖືກຮັບຮອງຈົດເຂົ້າທະບຽນມໍລະດົກໂລກ ໂດຍອົງການຢູເນສໂກ ໃນວັນທີ 16 ທັນວາ 2001 ເຊິ່ງມາຮອດປັດຈຸບັນກໍເປັນເວລາຄົບຮອບ 25 ປີພໍດີ. ພາຍໃນງານປີນີ້ປະກອບມີຫຼາກຫຼາຍກິດຈະກຳທີ່ໜ້າສົນໃຈ ເປັນຕົ້ນ ພິທີເປີດທີ່ຍິ່ງໃຫຍ່ ຕະການຕາດ້ວຍລະບົບແສງສີສຽງ, ປະຫວັດຄວາມເປັນມາຂອງການກໍ່ສ້າງຜາສາດຫີນວັດພູ, ການສະແດງຮູບພາບປະກອບຕ່າງໆ ໂດຍການນຳໃຊ້ໂດຣນຈຳນວນ 590 ລຳ ແລະ ການຍິງພູໄຟຈຳນວນ 250 ລູກ, ທ່ຽວງານວາງສະແດງຈຳໜ່າຍສິນຄ້າ, ຊົມການແຂ່ງຂັນກິລາພື້ນເມືອງ, ຊົມການສະແດງສິລະປະດົນຕີ, ຮັບປະທານອາຫານທ້ອງຖິ່ນທີ່ເປັນເອກະລັກຂອງເມືອງຈຳປາສັກ, ຕົ້ມໄກ່ໃສ່ໄຂ່ມົດແດງ, ຮ່ວມກອງປະຊຸມສຳມະນາວິທະຍາສາດໃນຫົວຂໍ້ກ່ຽວກັບການເຂົ້າເປັນມໍລະດົກໂລກວັດພູຈຳປາສັກຄົບຮອບ 25 ປີ, ນະມັດສະການການກາບໄຫວ້ບູຊາພະພຸດທະຮູບໃນຄ່ຳຄືນ. ນະມັດສະການ, ການກາບໄຫວ້ບູຊາພະພຸດທະຮູບ ແລະ ໃນຄ່ຳຄືນຂອງວັນທີ 1 ກຸມພາ 2026 ເຂົ້າຮ່ວມພິທີທາງສາສະໜາ, ຟັງທຳມະສູດປະລິດຕະມົງຄຸນຕະຫຼອດຄືນ ແລະ ໃນຕອນເຊົ້າຂອງວັນທີ 2 ກຸມພາ 2026 ເລີ່ມແຕ່ເວລາ 7 ໂມງ 00 ເຂົ້າຮ່ວມພິທີຕັກບາດຖວາຍສັງຄະທານແດ່ພະສົງຫຼາຍຮ້ອຍອົງ. ຕອນແລງກໍມີພິທີວຽນທຽນເນື່ອງໃນວັນມາຄະບູຊາ. ທັງນີ້ກໍເພື່ອເສີມຂະຫຍາຍມູນເຊື້ອປະຫວັດສາດ ຮີດຄອງປະເພນີອັນດີງາມຂອງຊາດລາວ ໃຫ້ສາກົນໄດ້ຮັບຮູ້, ພ້ອມທັງເປັນການດຶງດູດນັກທ່ອງທ່ຽວ. ໃນພິທີ ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາພັກແຂວງຈຳປາສັກ ພ້ອມຄະນະປະທານ ແລະ ທ່ານການນຳ ໃຫ້ກຽດຂຶ້ນກົດປຸ່ມເປີດງານຢ່າງເປັນທາງການ.